ການເບິ່ງແຍງຜູ້ປ່ວຍຕິດຕຽງ, ຜູ້ສູງອາຍຸ ຫຼືວ່າຄົນພິການ ປັດຈຸບັນນີ້ສະດວກສະບາຍຂຶ້ນ ເພາະວ່າເຮົາມີເຄື່ອງມື ມີອຸປະກອນທີ່ຄົບຊຸດເນາະ. ມື້ນີ້ຈະມາແນະນຳໂຕນີ້ເປັນ ຕັ່ງເຄື່ອນຍ້າຍຜູ້ປ່ວຍ ໂດຍທີ່ວ່າມີລໍ້ຕິດຕີນ ເປັນລຸ້ນເບສິກ ເບສິກ ລຸ້ນພື້ນຖານຂອງມັນ. ອັນນີ້ເປັນລຸ້ນເລີ່ມຕົ້ນເລີຍເນາະ. ກົນໄກການເຮັດວຽກຂອງມັນແມ່ນຫຍັງ? ກໍຄືສາມາດທີ່ຈະຍ້າຍຜູ້ປ່ວຍທີ່ວ່າຢູ່ເທິງຕຽງແລ້ວເຂົ້າຫ້ອງນ້ຳໄດ້ ຫຼືວ່າຍ່າງອອກໄປເດີນຫຼິ້ນໄດ້ເນາະ. ໂຕນີ້ເຮົາຈະມາເບິ່ງເລີຍ ຮູບຮ່າງມັນຈະເປັນແບບນີ້ ໃຫ້ເຮົາເບິ່ງເລີຍເນາະ. ຕີນແມ່ນຕິດລໍ້ ລໍ້ເປັນລໍ້ເກັບສຽງ ບໍ່ລົບກວນຜູ້ອື່ນເນາະ. ເວລາເຮົາຢູ່ຈະບໍ່ໄດ້ຍິນສຽງເດ້. ເປັນລໍ້ທີ່ລັອກໄດ້ ເວລາເຮົາໃຊ້ງານຕົວຈິງ ເຮົາລັອກແບບນີ້ ແລ້ວກໍໃຊ້ຕີນປົດເລີຍກໍໄດ້ເນາະ. ເປັນລໍ້ແນວນີ້ ຮັບນ້ຳໜັກໄດ້ບໍ່ເກີນ 120 ກິໂລເດີເນາະ. ຖ້າເກີນນັ້ນຂຶ້ນໄປແມ່ນຮັບນ້ຳໜັກບໍ່ໄດ້ປານນັ້ນເນາະ. ຄົນເຮົາປົກກະຕິກໍຢູ່ໃນປະມານນັ້ນນະ. ຮູບຮ່າງຂອງລໍ້ຈະເປັນແບບນີ້ ຫຼັກໆເລີຍມີເບາະນັ່ງນວມເນາະ ແລ້ວກະດ້ານພື້ນຈະມີຖັງອາຈົມຢູ່ແບບນີ້ນີ້. ຖ້າວ່າຖ່າຍກັບບ່ອນກໍສາມາດທີ່ຈະເປີດອອກໄດ້ ແລ້ວໃສ່ຖົງອາຈົມລົງໄປເນາະ ໃສ່ຖ່າຍຖັງອາຈົມແບບນີ້. ແລ້ວເວລາໃຊ້ງານຕົວຈິງເພື່ອເຄື່ອນຍ້າຍຜູ້ປ່ວຍຈາກຕຽງເຂົ້າຫ້ອງນ້ຳເດ ເຂົ້າຫ້ອງນ້ຳແມ່ນເຮົາໃຊ້ແບບນີ້ເນາະ. ອັນນີ້ເປັນຕົວຈັບເດີ ຕົວນີ້ເປັນຕົວມືຈັບສຳລັບຜູ້ດູແລເນາະ. ຜູ້ປ່ວຍແມ່ນປິ່ນໜ້າເຂົ້າມາດ້ານນີ້ເນາະ. ເດ້ ເຮົາຍູ້ເຂົ້າໄປແບບນີ້. ຕົວນີ້ອອກແບບມາເພື່ອຫຍັງ? ບໍ່ມີຄັນເພື່ອຫຍັງ? ເພື່ອວ່າເຮົາສາມາດຍູ້ໄປແລ້ວຊຸບເຂົ້າຊັກໂຄກໄດ້ເນາະ. ເວລາເຮົາເຂົ້າຊັກໂຄກນັ້ນ ເຮົາເອົານີ້ອອກເນາະ ເອົາຖັງນີ້ອອກ ຊຸບເຂົ້າຊັກໂຄກໄດ້ເລີຍ. ອອກແບບມາໃຫ້ພໍດີຢູ່ແລ້ວເນາະ. ສາມາດປັບລະດັບໄດ້. ລຸ້ນເບສິກພື້ນຖານ ປັບລະດັບມັນຈະມີໂຕທີ່ວ່າເປັນສະຫຼັກຢູ່ນີ້ເນາະ ເລື່ອນຂຶ້ນເລື່ອນລົງ ຖອດສະຫຼັກອອກ ແລ້ວກໍເລື່ອນຕົວນີ້ຂຶ້ນສູງຕ່ຳເດີ ມີສະຫຼັກຢູ່ນີ້. ແຕ່ວ່າມັນມີລຸ້ນໄຮໂດລິກ ແມ່ນເຮົາໃຊ້ຕີນຢຽບ ສາມາດທີ່ປັບຂຶ້ນປັບລົງໄດ້ເນາະ ໃຊ້ຕີນຢຽບ ດຶງຂຶ້ນດຶງລົງໄດ້ ແຕ່ຕົວນັ້ນເປັນລຸ້ນໄຮໂດລິກເນາະ. ແລ້ວກໍມີລຸ້ນໄຟຟ້າ ຈະມີສາຍທີ່ສາມາດກົດໃຫ້ປັບຂຶ້ນປັບລົງໄດ້ແບບນີ້ເນາະ. ອັນນີ້ລຸ້ນພື້ນຖານແມ່ນໃຊ້ສະຫຼັກດຶງຂຶ້ນດຶງລົງເອົານະ. ມາວິທີການໃຊ້ງານ ມັນມີຕົວລັອກຢູ່ນີ້ເດີ ເວລາເຮົາເຂົ້າໄປຮັບຜູ້ປ່ວຍເນາະ ມັນມີຕົວລັອກຢູ່ນີ້ເດ້. ອັນນີ້ກໍເປັນຕົວລັອກ ມັນຄ້າຍໆຄືກັບຊີດເບລເນາະ ຕົວລັອກທາງດ້ານຫຼັງນີ້. ບ່ອນນີ້ມັນຈະມີຕົວລັອກ ແລະ ສາມາດເຜີຍສອງກີບນີ້ອອກໄດ້ເດ້. ເຮົາຍູ້ເຂົ້າໄປເນາະ ເຂົ້າໄປໃນຕຽງເດີ ຍູ້ເຂົ້າໄປໃນຕຽງ ແລ້ວກໍລະດັບນີ້ແມ່ນເຮົາປັບລະດັບພໍດີ ພໍດີກົ້ນຂອງຜູ້ປ່ວຍນັ່ງເນາະ ປັບລະດັບຕົວນີ້ໂດຍທີ່ວ່າຖອດສະຫຼັກຕົວນີ້ແລ້ວປັບຂຶ້ນສູງຕ່ຳ. ເຂົ້າໄປຮອດແລ້ວ ຫຼັງຈາກນັ້ນກໍຊຸບຕົວນີ້ເຂົ້າໄປ ເພື່ອໃຫ້ຊຸບເຂົ້າໄປຫາຜູ້ປ່ວຍເນາະ. ເອົາຂາລົງມາກ່ອນ ແລ້ວຊຸບເຂົ້າໄປ ແລ້ວເຮົາກໍລັອກໝ່ອງນີ້ເດ້ ຊຸບເຂົ້າມາ ມັນຈະມີຕົວລັອກຢູ່ນີ້ ລັອກຢູ່ນີ້ເນາະ ລັອກກຶບນີ້ ແລ້ວລັອກທາງຫຼັງຕື່ມ ມີສາຍຄ້າຍຄືຊີດເບລນີ້ລັອກຕື່ມເດ້ ແລ້ວເຮົາກໍຍູ້ໄປນະ ຍູ້ໄປ ຊຸບເຂົ້າຊັກໂຄກ ຊຸບເຂົ້າຊັກໂຄກແລ້ວ ເຮົາຈັ່ງຄ່ອຍປົດເນາະ ປົດອອກມາໃຊ້ງານ. ອັນນີ້ໃຊ້ງານງ່າຍສະບາຍ ມັນເປັນເຄື່ອງທີ່ທຳມະດາ ທຳມະດາກົນໄກເນາະ ແຕ່ວ່າທັນສະໄໝ. ມີບ່ອນວາງຕີນພ້ອມ ຜູ້ປ່ວຍສາມາດນັ່ງວາງຕີນພ້ອມເນາະ ແລະ ນັ່ງປົກກະຕິທຳມະດາ ໄປຍ່າງຫຼິ້ນໄປທຳມະດາ ແມ່ນສາມາດໃສ່ນວມແບບນີ້ ນັ່ງໄດ້ເດ້ ພໍດີ ແບບນີ້ເລີຍນະ. ແຕ່ຕ້ອງມີຄົນຍູ້ເດີ ລຸ້ນນີ້ຕ້ອງມີຄົນຍູ້ ມັນຈະບໍ່ຄືລົດເຂັນທົ່ວໄປທີ່ວ່າມີມືແບບນີ້ ບໍ່ແມ່ນເນາະ. ໂຕນີ້ແມ່ນລໍ້ສຳລັບເຄື່ອນຍ້າຍຜູ້ປ່ວຍຈາກຕຽງເຂົ້າຫ້ອງນ້ຳເນາະ. ຜູ້ໃດສົນໃຈສາມາດທີ່ຈະເຂົ້າມາເບິ່ງຕົວຈິງຢູ່ໜ້າຮ້ານເຮົາ ຫຼືວ່າທັກແຊັດທາງອອນລາຍໄດ້ ສຳລັບລູກຄ້າຕ່າງແຂວງ. ຂໍຂອບໃຈ.